ແປກເນາະ ຄົນເຮົາກິນຮອດຂີ້ງົວພີ່ເດ້ ຕົ້ມເພ້ຍພີ່ ຂີ້ງົວແຫຼະ ຂີ້ງົວອ່ອນເຂົາຮ້ອງ ເພິ່ນກໍຕົ້ມມັນສຸກໆກໍໄດ້ ເອົາບີໃສ່ພີ່ ແລ້ວກໍເອົາແປ້ງນົວໃສ່ ແລ້ວກໍເອົານ້ຳປາໃສ່ພີ່ ຖ້າມີເກືອກໍຢອດໃສ່ ມັນພໍດີຫັ້ນນະ ແລ້ວກໍມີເຂົ້າຂົ້ວນຳໄດ້ ຂ້ອຍໃສ່ ຖ້າໃສ່ກໍໄດ້ພີ່ ບໍ່ໃສ່ກໍໄດ້ ຖ້າຄົນບໍ່ມັກເຂົ້າຂົ້ວນະ ແຕ່ຂ້ອຍຈະໃສ່ໜ້ອຍໜຶ່ງໃຫ້ມັນອວຍຕວຍຫັ້ນນະພີ່ ເພາະວ່າຂ້ອຍຊິລອງເຮັດຕັບຫວານກິນລອງເບິ່ງພີ່ ຂ້ອຍເຫັນເຂົາກິນ ບໍ່ແມ່ນແນວອື່ນດອກ ຂ້ອຍຖາມວ່າມັກບໍ່ ກໍບໍ່ໄດ້ມັກດອກຕັບຫວານ ສ່ວນຫຼາຍຂ້ອຍມັກປີ້ງສຳລາຫຼາຍກວ່ານະ ແຕ່ວ່າຂອງແບບສົດໆນີ້ຂ້ອຍກໍກິນໄດ້ຢູ່ ກິນໄດ້ດຳຄຳນັ້ນແຫຼະ ຄືມື້ນີ້ກໍກິນຊ້ຳສອງຄຳພີ່ ຕັບຫວານຫັ້ນນະ ຖາມວ່າເປັນຈັ່ງໃດເນາະ ສຳລັບຄົນບໍ່ເຄີຍກິນພີ່ ມັນກໍຫວານແຫຼະພີ່ ມັນຫວານໆ ມັນຫວານໆ ແຊບໆພີ່ ມັນກໍມີລົດຊາດແຈ່ວແຫຼະ ມັນຈະບໍ່ໄດ້ຄາວໃດພີ່ເອີຍ ມັນຈະຫວານໆ ແຕ່ວ່າຂ້ອຍບໍ່ມັກ ແຕ່ຂ້ອຍມັກແບບນີ້ພີ່ໆ ເດ້ ເຫັນບໍ່ ປີ້ງສຳລາແດ່ ມີປີ້ງເຄື່ອງໃນແດ່ນະ ປີ້ງມັນສຸກໆແດ່ນະ ຂ້ອຍມັກກິນແບບນີ້ພີ່ ຂອງກິນແລ້ວແຕ່ຜູ້ມັກ ແຕ່ວ່າຂ້ອຍກໍກິນໄດ້ເບິດ ແຕ່ວ່າຖ້າເລືອກມັກອີ່ຫຼີ ຂ້ອຍຈະມັກກິນປີ້ງສຳລາພີ່ ຂ້ອຍຮູ້ສຶກວ່າສຳລາມັນເຂົ້າທ່າອີ່ຫຼີໃດ ກິນນະ ຮູ້ສຶກມັນອຳລຳຢູ່ ຂ້ອຍກໍນັ່ງນີ້ນະ ຊອຍໄປຊອຍມາອີ່ມໄດ໋ພີ່ ເພາະວ່າຫຍັງ ຂ້ອຍວ່າຕັ້ງໃຈວ່າບໍ່ໄດ້ມາເຮັດແບບນີ້ກິນ ຂ້ອຍຕັ້ງໃຈນະໄປຊື້ອີ່ຫຍັງມາໃຫ້ແຟນຂ້ອຍ ໄປຊື້ຕີນງົວ ຂ້ອຍຄິດຢາກຕີນງົວກັບຫາງມັນນະ ຊື້ຫາງມັນມາແດ່ວ່າມາຕົ້ມເປື່ອຍກິນ ຫຼືວ່າຕົ້ມປະໄວ້ໃສ່ອ້ອມຂີ້ເຫຼັກຫັ້ນນະ ແຕ່ບັງເອີນແຟນຂ້ອຍວ່າຊີ້ນມັນຍັງສົດໆໃໝ່ໆ ເພິ່ນກໍເລີຍຊື້ມາຫັ້ນນະ ຢ່າງລະແສນປາຍນີ້ແຫຼະ ກໍເລີຍກິນ ກໍເລີຍແຊບພີ່ໆ ແຊບຄືກັນ.